ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມາ ບ່າວເພັດຊິພາໄປທຸກຄົນມາດຳນາເນາະພີ່ນ້ອງເອີຍ. ບ່າວເພັດໄປດຳນາ ອ້າຍນ້ອງມາດຳນາ ແລ້ວກະລູກກ້າແດ່. ແຕ່ມື້ນີ້ນີ້ອ້າຍນ້ອງເຮົາມາຄຶກຄື້ນແລ້ວນີ້. ບ່າວເພັດລູກກ້າບໍ່ທັນເນາະພີ່ນ້ອງເອີຍ. ກ້າເຫຼືອຕາໜຶ່ງເນາະພີ່ນ້ອງ ບ່າວເພັດກະໄຖເລີຍເນາະພີ່ນ້ອງເອີຍ. ບ່າວເພັດກະໄຖມາແຕ່ພຸ້ນ ຮອດເຂົ້າມານີ້ ເຫັນບໍ່? ແຕ່ເປັນຕາເສຍດາຍເນາະ ຕະກ້າເນາະ ຂອງຕະກ້າຂອງບ່າວເພັດເນາະ ແຕ່ວ່າບ່າວເພັດເອງກໍເລີຍວ່າໄຖເລີຍຊະ ມັນຈຳເປັນເດ້ເນາະ. ຍັງເຫຼືອແຕ່ຕາດຽວເນາະ ແລ້ວກະກ້າຍັງເຫຼືອຫຼາຍຢູ່. ອ້າຍນ້ອງກໍບາງຄົນກໍ ຄັນເຂົາລຸກທັນ ເຂົາຊິເອົາເມືອຍັງດີ ນີ້ ຄັນລຸກບໍ່ທັນນີ້ກໍໄດ້ແຕ່ສອບໜຶ່ງເນາະ ເຂົາກໍເອົາເມືອສ່ຳນັ້ນເນາະ. ນີ້ຕາລຸ່ມເຂົາກໍລູກກ້ານີ້ ບັດຕາເທິງນີ້ກໍໄຖເລີຍແຫຼະພີ່ນ້ອງເອີຍ ເພາະວ່າເຮົາເລືອກ. ປີນີ້ບ່າວເພັດເອງກ້າຕະກ້າເນາະ ປີນີ້ນີ້ກໍເຮັດກ້າແປດຕາເນາະ ແປດຕານີ້ມັນເຫຼືອຢູ່ຕາປາຍເນາະພີ່ນ້ອງເອີຍ. ແລ້ວບ່າວເພັດດຳຖີ່ແດ່ພີ່ນ້ອງປີນີ້ ແລ້ວກໍອ້າຍນ້ອງເຂົ້າມາຊ່ວຍຍື່ນມືມາແດ່ຫຼາຍໆຄົນເນາະພີ່ນ້ອງເອີຍ. ຕອນນີ້ບ່າວເພັດກໍຖ່າຍສະເພາະແຕ່ບ່າວເພັດເອງເນາະພີ່ນ້ອງເອີຍ. ແລ້ວກໍດຳນາ ແລ້ວກໍສະເພາະແຕ່ໄຖທາງໜ້າທາງຫຼັງ. ປັດທ້າຍນີ້ເດີ ໄຮ່ສຸດທ້າຍເດີພີ່ນ້ອງເອີຍ. ມາວັນນີ້ບ່າວເພັດກໍເລີຍວ່າ ປັດທ້າຍກໍຊະວ່າຊັ້ນ ກໍເລີຍບ່າວເພັດກໍປັດທ້າຍເນາະພີ່ນ້ອງເອີຍ. ແລ້ວກໍຂໍກຳລັງໃຈໃຫ້ບ່າວເພັດນີ້ເດີ ເພື່ອທີ່ສູ້ຊົນຜົນງານ ແລ້ວກໍໃນການເຮັດໄຮ່ເຮັດນາ ຊາວຮົ້ວຊາວສວນເນາະພີ່ນ້ອງເອີຍ. ເຫັນບໍ່? ແລ້ວກໍບ່າວເພັດເອງກໍສູ້ມາໂດຍຕະຫຼອດແລ້ວ ນັບແຕ່ເລີ່ມຕົ້ນຈົນຮອດສຸດທ້າຍເນາະ ບໍ່ມີຄວາມພັກຜ່ອນເນາະ. ບ່າວເພັດກໍເຮັດໄປເຮັດມານີ້ແຫຼະ ຕາມພາສາຊີວິດຊາວນາເນາະພີ່ນ້ອງເອີຍ. ຫາເຊົ້າກິນຄ່ຳ ແລ້ວກໍເພື່ອຫຍັງ? ເພື່ອອະນາຄົດຂອງຕົວເອງ ລ້ຽງປາກລ້ຽງທ້ອງ ລ້ຽງຊີບຂອງຕົວເອງ ແລ້ວກໍໃນຄອບຄົວເນາະ. ແລ້ວກໍບ່າວເພັດກໍເລີຍວ່າ ຕັດສິນໃຈບໍ່ລົງນາເນາະພີ່ນ້ອງ. ແລ້ວກໍໄຖຕະກ້າບໍ່ງາມໆເດ້ພີ່ນ້ອງເອີຍ ແຕ່ເປັນຕາເສຍດາຍເນາະ ແລ້ວບ່າວເພັດກໍຂາດໄປແລ້ວ ໄຖແລ້ວເນາະພີ່ນ້ອງ. ຂໍຄົນອື່ນໃຫ້ແລ້ວເບິດ ອ້ອມຮອບດຽວນີ້ເນາະ ສະເພາະຢູ່ບ້ານຫ້ວຍດຳນີ້ມີເຫຼືອແຕ່ບ່າວເພັດເອງຄົນດຽວ ແລະ ສຸດທ້າຍໝູ່ ເພາະວ່າບ່າວເພັດໄຖຂາດເນາະ. ແລະ ຢ່າລືມຝາກກົດໄລກົດແຊບ່າວເພັດແດ່ເດີ ກົດຕິດຕາມເພື່ອຮັບຊົມຄລິບໃໝ່ໆ. ຄລິບນີ້ຈົບພຽງເທົ່ານີ້ ບາຍບາຍ.